ສະບາຍດີ, ມື້ນີ້ນະແມ່ນຂ້ອຍຈະມາສອນຕໍ່ບົດຮຽນຂອງເຮົານະ. ເຊິ່ງໃນມື້ນີ້ນະແມ່ນຂ້ອຍຈະມາສອນວິທີການຕົກແຕ່ງຂັ້ນໄດໜ້າບ້ານໂຕນີ້ໃຫ້ມັນແຍກສີ ຄືກັບຮູບຕົວນີ້ນະ, ຄືກັບຮູບຕົວທີ່ວ່າເຮົາໃຊ້ສອນຕົວນີ້. ຂັ້ນໄດໜ້າບ້ານຕົວນີ້ເດ້ ເພື່ອເຮົາຈະສົ່ງອອກໄປເຣນເດີໄດ້ ມັນຈະແຍກສີແບບງາມແບບນີ້ນະ. ແລະມີແຕ່ກ່ອນທີ່ວ່າເຮົາຈະໄປຕົກແຕ່ງຂັ້ນໄດຕົວນີ້ນະ, ຂ້ອຍຈະພາພວກເຈົ້າວິທີການໄປໃສ່ວັດສະດຸຕົວນີ້ໃຫ້ເປັນເບຕົງກ່ອນ ເພື່ອເຮົາຈະເບິ່ງງ່າຍໜ້ອຍໜຶ່ງ. ມີແຕ່ຕິດໃສ່ແບບນີ້ ແລະມີແຕ່ໄປ Edit Type ເນາະ ແລະໄປທີ່ Edit ຕໍ່ເລີຍ ແລະມີແຕ່ໄປທີ່ໂຕມື້ນັ້ນຂ້ອຍພາໄປປ່ຽນຊື່ນີ້ນະ ຕິດເຂົ້າໄປຕົວພື້ນຕົວນີ້ ແລະຖ້າມັນເປັນພື້ນຫຍ້ານີ້ມັນເບິ່ງຍາກນະ, ມີແຕ່ແນະນຳໃຫ້ພວກເຈົ້າປ່ຽນໄປເປັນພື້ນເບຕົງເສີມເຫຼັກເລີຍນະ. ມີແຕ່ພວກເຈົ້າພິມຢູ່ຈຸດນີ້ນະ ຄອນກຣີດ ຄອນກຣີດນະ ແລ້ວມັນຈະອອກມາ ມີແຕ່ເລືອກໄປເປັນຄອນກຣີດເສີມເຫຼັກເບົາແບບນີ້ກໍໄດ້ ແລ້ວຕິດໂອເຄອອກໄປ. ແລະໃນມື້ທີ່ວ່າເຮົາຈະໄປເຣນເດີແລ້ວ ຈຶ່ງໄປເປັນຕົກແຕ່ງເພີ່ມເຕີມນະ. ເຮົາເອົາຕົວນີ້ໄປກ່ອນ ເພື່ອທີ່ວ່າເຮົາຈະເບິ່ງງ່າຍໜ້ອຍໜຶ່ງ ຕໍ່ໃນການເບິ່ງໄປມານະ. ສະນັ້ນແມ່ນຂ້ອຍຈະພາໄປຕົກແຕ່ງຂັ້ນໄດຕົວນີ້ອີກເທື່ອໜຶ່ງຢູ່ໃນຄລິບນີ້ນະ. ກ່ອນອື່ນທີ່ຈະໄປຕົກແຕ່ງນີ້ ຂ້ອຍຈະໄປແນະນຳນິດໜຶ່ງກ່ອນ, ມີແຕ່ຕິດໃສ່ຂັ້ນໄດຕົວນີ້ ແລ້ວໄປທີ່ Edit Type ຕົວນີ້ ມັນຈະມີຄ່າພວກນີ້ນະອອກມານະ. ແລະຈຸດທີ່ວ່າເຮັດໃຫ້ມັນມີຜົນກະທົບ ແລະປ່ຽນສີນີ້ກໍແມ່ນສອງຈຸດນີ້ເລີຍນະ. ສ່ວນສອງຕົວເທິງນີ້ນະ ຕົວນີ້ລະແມ່ນຕົວທີ່ຄ່າສູງສຸດຂອງລູກນອນນະ ຕົວນີ້ນະ ແລະຕົວນີ້ແຫຼະກໍຄືຄ່າຕ່ຳສຸດຂອງລູກຕັ້ງຊື່ໆ ແລະຕົວນີ້ກໍຄືຄ່າທີ່ວ່າເຮົາດຶງໄປ ເວລາພວກເຈົ້າແຕ້ມຂັ້ນໄດໄປແລ້ວ ຂັ້ນໄດທີ່ຈະອອກມາ ແລະຢູ່ໃນໄລຍະຕົວນີ້ນະ 1 ເມັດຊື່ໆ ແລະພວກຄ່າຕົວນີ້ມັນຈະບໍ່ມີຜົນຫຍັງດອກນະ ຕໍ່ໃນຂັ້ນໄດຕົວນີ້ ເຮົາກໍຈະໃຊ້ເປັນຕົວນີ້ເປັນຫຼັກນີ້ແຫຼະເນາະ. ແລ້ວຄ່າ Run Type ຕົວນີ້ກໍຄື ຕົວທີ່ວ່າຍ່າງໄປມານີ້ແຫຼະເນາະ ລູກຕັ້ງ ລູກນອນ ລູກຕັ້ງ ຕົວນີ້ລູກນອນເນາະ ແລະຕົວນີ້ລູກຕັ້ງ ລູກນອນແບບນີ້ ແລ້ວຕົວນີ້ເລີຍກໍຄືວັດສະດຸທີ່ວ່າລູກຕັ້ງ ລູກນອນນີ້ເດ້. ຕົວຢ່າງຄືຈຸດນີ້ນະ ຂ້ອຍຕິດໝາຍຖືກໃສ່ ແລະເບິ່ງທີ່ ກົດໂອເຄໃສ່ເລີຍ ມັນຈະມີຕົວກະໂຫຼນີ້ອອກມາເດ້. ສະນັ້ນແມ່ນຂ້ອຍຈະພາພວກເຈົ້າໄປແປງຕົວກະໂຫຼນີ້ແຫຼະນະ ກະໂຫຼແປງ ຕົວກະໂຫຼຕິດຂັ້ນໄດນີ້ນະ ໃຫ້ມັນປ່ຽນສີໄປຕາມນະ. ເພາະມື້ນັ້ນຂ້ອຍຈະພາພວກເຈົ້າໄປມີແຕ່ເທຊື່ໆເດ້. ສະນັ້ນແມ່ນມື້ນີ້ນະ ເຮົາຈະທຳການໄປມີກະໂຫຼໃສ່ນະ. ແຕ່ກ່ອນທີ່ຈະມີກະໂຫຼນີ້ນະ ຕົວທາງໃນຕົວນີ້ເດ້ ກໍຈະມີຄືກັນນະ. ແລະມີແຕ່ແນະນຳໃຫ້ພວກເຈົ້າໃສ່ໃຫ້ມັນມີກະໂຫຼແບບນີ້. ວິທີການປ່ຽນກໍມີແຕ່ຕິດໃສ່ຂັ້ນໄດຕົວນີ້ ແລ້ວໄປທີ່ Edit Type ຕົວນີ້ ແລ້ວໄປທີ່ Run Type ແລ້ວຕິດເຂົ້າໄປນະ. ແລະມີແຕ່ຕິດໝາຍຖືກໃສ່ສາມຈຸດບລັອກຕົວນີ້ ແລ້ວມັນຈະອອກມາກະໂຫຼນະ. ແລ້ວກະໂຕອີກຢ່າງໜຶ່ງທີ່ຂ້ອຍຈະແນະນຳເພີ່ມເຕີມກໍຄືຕິດໃສ່ຂັ້ນໄດຕົວນີ້ນະ ແລະຄວາມໜາຂອງຂັ້ນໄດທີ່ມື້ນັ້ນເຮົາໄປປັບຍາກໆນີ້ນະ ມີແຕ່ພວກເຈົ້າຕິດໃສ່ແບບນີ້ ແລ້ວໄປທີ່ Edit Type ແລ້ວໂຕນີ້ເດີນະ ໂຕເທັກນິກໂຕນີ້ ຄວາມໜາໃນຈຸດນີ້ເດີ ຂ້ອຍຈະໃຊ້ເປັນ 17 ເຊັນ 170 ນະ ແລະພື້ນຂອງມັນນີ້ເປັນເບຕົງເສີມເຫຼັກແບບນີ້ ແລ້ວກົດໂອເຄນະ ແລ້ວກົດໂອເຄອອກໄປ ແລ້ວຄວາມໜາຕົວນີ້ຈະໄດ້ແລ້ວ ຄວາມໜານະ. ເຮົາຈະໄປເທກອີກເທື່ອໜຶ່ງຢູ່ໃນຮູບຂະຫຍາຍກໍໄດ້. ສະນັ້ນແມ່ນຂ້ອຍຈະພາພວກເຈົ້າໄປແຍກສີຂັ້ນໄດຕົວນີ້ ມີແຕ່ແນະນຳໃຫ້ໄປທີ່ລະດັບພື້ນຊັ້ນໜຶ່ງຂອງ Floor Plan ນະ ມີແຕ່ໄປຕິດໃສ່ຂັ້ນໄດຕົວນີ້ ແລ້ວໄປ Edit Type ເຮົາຈະທຳການແຍກເປັນສາມຊ່ວງແບບນີ້ນະ ແລະໂຕສອງເບື້ອງນີ້ມັນຈະເປັນສີໜຶ່ງ ແລະໂຕເຄິ່ງກາງນີ້ມັນຈະເປັນສີໜຶ່ງ. ກໍມີແຕ່ຕິດໃສ່ຂັ້ນໄດຕົວນີ້ ແລ້ວມີແຕ່ພິມຄ່າໃສ່ຈຸດນີ້ເລີຍ 1000 ສອງທາງຂ້າງນີ້ນະ 1000. ຫຼັງຈາກນັ້ນມີແຕ່ໄປທີ່ Align ຕົວນີ້ ແລ້ວຕິດໃສ່ Grid Line ຕົວນີ້ ໃຫ້ມັນໄປພຽງກັບ Grid Line ກໍມີແຕ່ Mirror ໄປເບື້ອງນີ້ເລີຍ Mirror ໄປ ແລ້ວມີແຕ່ຕິດໃສ່ ແລ້ວໄປທີ່ Mirror ແລ້ວຈັບໃຫ້ໄດ້ເຊັນເຕີເດີ້ ແນະນຳໃຫ້ຈັບໃຫ້ໄດ້ເຊັນເຕີແບບນີ້ ມັນຈະເຂົ້າໄປເລີຍ. ແລ້ວເຮົາຈະໄປທຳການ copy ໃສ່ມັນອີກເທື່ອໜຶ່ງນະ ມີແຕ່ກົດໝາຍຖືກອອກໄປກ່ອນ. ຫຼັງຈາກທີ່ກົດໝາຍຖືກອອກໄປແບບນີ້ແລ້ວ ເຮົາຈຶ່ງທຳການໄປປ່ຽນສີໃສ່ມັນ ຕິດໃສ່ຂັ້ນໄດຕົວນີ້ ແລ້ວໄປ Edit Type ແລ້ວຕ້ອງ Duplicate ຕົວໜຶ່ງອອກໄປເດີ້ ແລະ ຈຸດນີ້ເຂົາຈະ Duplicate ແບບທີ່ວ່າ Front ຫຼືວ່າທາງໜ້ານີ້ນະ Front Statement ST1 ແລ້ວກົດໂອເຄ ເພາະວ່າເຮົາຈະທຳການ Duplicate ຕົວໜຶ່ງອອກມາ ແລ້ວໄປທີ່ Run Type ຕົວນີ້ ແລະ ຈຸດນີ້ເດ Rotate Material ຕົວນີ້ກໍຄືຕົວລູກຂັ້ນໄດທີ່ເຮົາຍ່າງເດ. ມາຮອດຈຸດນີ້ແນະນຳໃຫ້ພວກເຈົ້າສ້າງວັດສະດຸໃໝ່ໃຫ້ມັນເລີຍນະ ແຕ່ໄປທີ່ Create New Material ແລ້ວຕິດໃສ່ແບບນີ້ ແລ້ວມັນຈະອອກມາຕົວນີ້ Default New Material 1 ມີແຕ່ຄລິກຂວາໃຫ້ມັນ Rename ເລີຍ ເຂົາຈະທຳການປ່ຽນຊື່ໄປຕາມເມື່ອກີ້ ST01 ຫຼືວ່າ ST1 ກໍໄດ້ນະ ແລ້ວເຮົາຈະໄປໃສ່ສີໃສ່ມັນ. ຖ້າມັນບໍ່ມີກະໂຫຼໃຫ້ເຮົາເລືອກນະ ຫຼືວ່າມີ Texture ກໍສາມາດໄປເລືອກໄດ້ຢູ່ໃນຈຸດນີ້ເລີຍ ແຕ່ເຂົາຈະໃສ່ສີໄປເລີຍນະ ແລ້ວເຂົາຈະໃສ່ສີເປັນສີນີ້ບໍນະ ແລ້ວກົດໂອເຄ ຫຼືວ່າເຈົ້າຈະເລືອກສີຫຍັງກໍໄດ້ເດີ້ ແຕ່ເຂົາຈະໃສ່ເປັນສີຕົວນີ້ ແລ້ວໄປທີ່ກຣາຟິກ ແລ້ວຕິດໝາຍຖືກໃສ່ຈຸດນີ້ ແລ້ວກົດໂອເຄອອກໄປນະ. ແລະ ຕົວນີ້ນະ ຕົວ Lighter Material ຕົວນີ້ແນະນຳໃຫ້ໃສ່ເປັນສີດຽວກັນ ຕິດເຂົ້າໄປເລີຍ ແລ້ວກໍມີແຕ່ໃສ່ສີນີ້ເລີຍ ແລ້ວກົດໂອເຄອອກມາ ແລ້ວມີແຕ່ກົດໂອເຄອອກໄປ ແລ້ວມັນຈະທຳການທີ່ວ່າປ່ຽນສີມາແບບນີ້ນະ. ແລະ ສັງເກດເບິ່ງເດີ້ ຕົວກະໂຫຼຕົວນີ້ນະ ຕົວນີ້ກໍຍັງເປັນຕົວຂອງຕົ້ນສະບັບເດີ້ນະ ເຮົາຈະໃຊ້ເປັນຕົ້ນສະບັບຈຸດນັ້ນ ແລະ ໃນມັນຈະທຳການປ່ຽນສີໃນນີ້ ແລະ ບາດນີ້ເຮົາຈຶ່ງໄປ copy ຕົວໜຶ່ງໄປໃສ່ເຄິ່ງກາງຈຸດນີ້ນະ. ມີແຕ່ໄປທີ່ລະດັບພື້ນຊັ້ນໜຶ່ງຄືເກົ່າ ແລະ ໄປຕິດໃສ່ຂັ້ນໄດຕົວນີ້ copy ຕົວໜຶ່ງມາເລີຍ. ແນະນຳໃຫ້ພວກເຈົ້າ copy ຊື່ໆແບບນີ້ເລີຍ ແລະ ຈຶ່ງທຳການໄປແປງຂັ້ນໄດຊື່ໆ ຕິດໃສ່ແບບນີ້ ແລ້ວໄປ Edit Style ແລະ ຈຸດນີ້ນະ ລຶບອອກໄປໄດ້ເລີຍ ແລະ ຈຸດນີ້ເຮົາຈຶ່ງຂະຫຍາຍໃຫ້ມັນໄປຈຳຕົວນີ້ນະ ແລ້ວກົດໝາຍຖືກອອກໄປ. ເຮົາຕ້ອງໄດ້ທຳການໄປ copy ສອງສາມເທື່ອແບບນີ້ນະ ຈຶ່ງສາມາດປ່ຽນສີໄປໄດ້ ແລະ ມີແຕ່ໄປປ່ຽນສີຕົວເຄິ່ງກາງຕົວນີ້ກໍເຮັດຄືເກົ່າ ຕິດໃສ່ແບບນີ້ ແລ້ວໄປທີ່ Edit Type ແລ້ວ Duplicate ແນະນຳໃຫ້ພວກເຈົ້າ Duplicate ເດີ້ Duplicate ຕົວໜຶ່ງ ແລ້ວກົດໂອເຄ ຫຼືວ່າເຈົ້າຈະປ່ຽນຊື່ຢູ່ໃນຈຸດເມື່ອກີ້ເຮົາ Duplicate ຕົວນີ້ນະ ST2 ແລ້ວກົດໂອເຄແບບນີ້ນະ ແລ້ວເຮົາຈຶ່ງທຳການໄປທີ່ Run Type ຕົວນີ້ນະ. ແນະນຳອີກເທື່ອໜຶ່ງນະ ເມື່ອກີ້ເຮົາລືມ ເວລາພວກເຈົ້າໄປທີ່ Run Type ນີ້ແລ້ວຕ້ອງໄປ Duplicate ຕົວໜຶ່ງອອກໄປເດີ້ ຕ້ອງໄປ Duplicate ຕົວໜຶ່ງອອກມາ ແລ້ວຕົວນີ້ຂ້ອຍກໍພິມຊື່ໃສ່ວ່າ ST2 ຕົວເມື່ອກີ້ນີ້ເຮົາຕ້ອງໄດ້ທຳການ Duplicate ອີກເທື່ອໜຶ່ງນະ ແຕ່ກົດໂອເຄແບບນີ້ ແລ້ວເຮົາຈຶ່ງທຳການໄປທີ່ຈຸດນີ້ນະ ໄປປ່ຽນສີ ແລະ ເວລາມາຮອດຈຸດນີ້ ເຮົາຕ້ອງໄດ້ໄປສ້າງວັດສະດຸໃໝ່ໃຫ້ມັນ ຕິດໃສ່ແບບນີ້ ແລ້ວ Create New Material ແລ້ວຄລິກຂວາໃສ່ມັນ Rename ST02 ແບບນີ້ ແລ້ວໄປເລືອກສີ Appearance ຕົວນີ້ Color ນະ ແລ້ວເຂົາຈະທຳການໄປເລືອກສີແບບທີ່ວ່າໃຊ້ສີຂາວແບບນີ້ໃສ່ ແລ້ວກົດໂອເຄ ໄປທີ່ກຣາຟິກ ແລ້ວຕິດໝາຍຖືກໃສ່ ກົດໂອເຄອອກໄປຕື່ມນະ. ໃນຈຸດນີ້ເດກໍຄືກັນ ຕົວ Lighter ຕົວນີ້ນະ Material ຕົວນີ້ຕ້ອງໄດ້ປ່ຽນຊື່ໄປຕາມຕົວນີ້ ຕິດເຂົ້າໄປຕື່ມ ແລ້ວຕ້ອງໄດ້ເລືອກເປັນ ST02 ແລ້ວກົດໂອເຄອອກມາແບບນີ້ ແລ້ວກົດໂອເຄໄປຕື່ມເດ ມັນຈະທຳການປ່ຽນສີແບບນີ້ເດ. ຕົວ Lighter ຕົວນີ້ກໍຍ້ອນວ່າມັນຈະເປັນນາມຕົວນີ້ ເພາະວ່າເມື່ອກີ້ເຮົາຍັງບໍ່ທັນໄປ Duplicate ແນະນຳໃຫ້ພວກເຈົ້ານະ ຕິດໃສ່ແບບນີ້ ແລ້ວໄປ Edit Type ເນາະ ແລະ ເວລາມາຮອດຈຸດນີ້ນະ ເຂົ້າໄປທີ່ Run Type ຕົວນີ້ ຕ້ອງໄດ້ທຳການ Duplicate ຕົວນີ້ອອກມາເປັນ ST1 ST1 ເນາະ ແລ້ວເຮົາຈຶ່ງໄປເລືອກວັດສະດຸໃໝ່ໃຫ້ມັນ ST1 ຈຸດນີ້ ແລະ ຕົວນີ້ແນະນຳໃຫ້ພວກເຈົ້າລຶບອອກໄປເລີຍ ຕິດໃສ່ແລ້ວຄລິກຂວາ Delete ອອກໄປເລີຍ ແລ້ວຈຶ່ງໄປສ້າງວັດສະດຸໃໝ່ໃຫ້ມັນ ເພາະວ່າເມື່ອກີ້ນະ ຂ້ອຍລືມໄປ Duplicate ຕົວນັ້ນ ແລ້ວມັນຈະທຳການໃຫ້ຂັ້ນໄດຕົວນັ້ນຈະໄປນຳເລີຍ ຂັ້ນໄດໃຫຍ່ຢູ່ໃນເຮືອນນັ້ນນະ. Appearance ຕົວນີ້ເລືອກສີໃໝ່ ເລືອກເປັນສີດຳໜ້ອຍໜຶ່ງ ກົດໂອເຄອອກໄປ. ໄປທີ່ກຣາຟິກ ຕິດໝາຍຖືກໃສ່ ແລ້ວກົດໂອເຄ. ແລະ ຈຸດນີ້ເດ ຕ້ອງໄດ້ໄປປ່ຽນຊື່ໄປຕາມ ST1 ຕົວນີ້ ກົດໂອເຄອອກມາແບບນີ້ ກົດໂອເຄໄປຕື່ມເດ ແລະ ຈຸດນີ້ກັບຄືນໄປເປັນສີເດີມເນາະ. ແລະ ແນະນຳວ່າເວລາພວກເຈົ້າໄປດູບລິເຄດ ແລ້ວຕ້ອງໄດ້ທຳການດູບລິເຄດໝົດເນາະ. ແລະ ຈຸດນີ້ນະ ກະໂຫຼກຕົວນີ້ແນະນຳໃຫ້ແຕ້ມມາບັງຕົວນີ້ເລີຍ ມັນຈະງາມໜ້ອຍໜຶ່ງ. ໄປທີ່ລະດັບພື້ນຊັ້ນໜຶ່ງນີ້ເລີຍ ແລ້ວໄປ Edit Boundary ເນາະ ແລ້ວມີແຕ່ພວກເຈົ້າດຶງຕົວນີ້ມາໜ້ອຍໜຶ່ງແບບນີ້ ແລ້ວກົດໝາຍຖືກອອກໄປ. ເວລາເຮົາເບິ່ງແຜນຜັງໄປໃຫ້ມັນງາມໜ້ອຍໜຶ່ງຊື່ໆເນາະ. ແລະ ນີ້ກໍຄືການຕົກແຕ່ງຂັ້ນໄດໜ້າບ້ານຕົວນີ້. ແລະ ຕອນນີ້ເນຍ ເຂົາຈະພາພວກເຈົ້າໄປປິດຈຸດນີ້ນະ ມີແຕ່ຕົວທາງຫຼັງນີ້ເດ ໃຊ້ແບບນີ້ໄປເລີຍ ບໍ່ເປັນຫຍັງນະ ທາງຫຼັງນີ້ນະ. ມີແຕ່ເຮົາຈະທຳການປິດຕົວນີ້ເດ ຢູ່ 3D ນີ້ເລີຍນະ. ເຮົາກໍມີແຕ່ໃຊ້ຄຳສັ່ງ Extrusion ໄປປິດກໍໄດ້ນະ ຫຼືວ່າຈະໃຊ້ຝາກະໂຫຼກໄປ ໃຊ້ຝາກະໂຫຼກໄປກໍຈະງ່າຍກວ່າໄປທີ່ລະດັບດິນທຳມະຊາດເລີຍ. ແລ້ວໄປໃຊ້ຝາໂບກມາປິດໃສ່ຊື່ໆນະ. ມີແຕ່ໄປທີ່ Wall ເລືອກໄປເປັນ Wall Architecture ແລ້ວເລືອກໄປເປັນປະທາຍໂບກຝາ ແຕ້ມໃສ່ເລີຍ. ຖ້າວ່າມັນຢູ່ Center ແນະນຳໃຫ້ໂຕ Location Line ນີ້ນະ ເລືອກໄປເປັນໂຕສຸດທ້າຍເນາະ ໃຫ້ມັນຢູ່ນອກແບບນີ້ ແລະ ເບິ່ງທີ່ 3D ເດ ມັນຈະມີໂຕນີ້ອອກມາ ແລະ ເຮົາຈະທຳການໄປທີ່ຮູບດ້ານ ມັນຈຶ່ງແກ້ໄຂງ່າຍເນາະ. ໄປທີ່ Left ໂຕນີ້ກໍແມ່ນຮູບດ້ານຂ້າງຊ້າຍ ແລະ ຈຶ່ງທຳການຕິດໃສ່ ແລະ ດຶງເຂົ້າໄປ ຫຼືວ່າໄປ Edit ນີ້ເລີຍ ໄປ Edit Profile ນີ້ເລີຍເນາະ. ແນະນຳໃຫ້ໃຊ້ Align ມັນຈະງ່າຍກວ່າ ແລະ ເສັ້ນ Boundary ມີແຕ່ Move ໄປເລີຍເນາະ ແລະ ຈຶ່ງທຳການໃຊ້ເສັ້ນລາຍໂຕນີ້ມາແຕ້ມປິດໃສ່. ຖ້າວ່າມັນມີເສັ້ນ Reference ໂຕຂຽວໆນີ້ນະ ຕິດໃສ່ ລຶບອອກໄປເລີຍ. ຖ້າມັນບໍ່ໃຫ້ລຶບກໍບໍ່ເປັນຫຍັງນະ ມີແຕ່ປະໄວ້ແບບນີ້ ແຕ່ວ່າແນະນຳໃຫ້ພວກເຈົ້າຕ້ອງແຕ້ມໃຫ້ຊື່ໆແບບນີ້ເດີ ໃຫ້ໄດ້ເນາະ. ແລະ ສິ່ງ ເຮົາຈຶ່ງໃຊ້ຄຳສັ່ງຕໍ່ນີ້ມາຕໍ່ໃສ່ ແລ້ວຕໍ່ແບບນີ້ໃສ່ ແລ້ວກົດໝາຍຖືກໃສ່ມັນ. ເບິ່ງທີ່ 3D ເດ ມັນຈະທຳການປິດແບບນີ້. ໂຕປິດໂຕນີ້ມັນຈະເຫັນແບບນີ້ກໍບໍ່ເປັນຫຍັງເນາະ ມີແຕ່ເຮົາຈະໃຊ້ແບບນີ້ໄປໂລດເນາະ. ມີແຕ່ຕິດໃສ່ໂຕນີ້ ແລະ ໄປທີ່ລະດັບດິນທຳມະຊາດກໍໄດ້ ໄປ Mirror ໄປເບິ່ງນີ້ເລີຍ ໄປທີ່ Mirror ເນາະ ແລະ Mirror ໄປເບິ່ງນີ້ເລີຍ. ເບິ່ງທີ່ 3D ມັນຈະທຳການປິດຂັ້ນໄດໂຕນີ້ອອກໄປແລ້ວເນາະ. ເຮົາກໍຈະໃຊ້ປະມານນີ້ໄປ ແລະ ປິດໂຕທາງຫຼັງນີ້ເດ ກໍມີແຕ່ຄືກັນ ມີແຕ່ພວກເຈົ້າໄປ Mirror ເລີຍເນາະ ໄປທີ່ລະດັບດິນທຳມະຊາດ ຕິດໃສ່ໂຕນີ້ ແລະ ເຮົາທຳການໄປ Mirror ເນາະ ຫຼືວ່າໄປແຕ້ມໃໝ່ໃສ່ກໍໄດ້ ແຕ້ມໃໝ່ໃສ່ເລີຍ ມັນຈະງ່າຍກວ່າ. ແລ້ວ Mirror ໄປເລີຍເນາະ ຕິດໃສ່ແບບນີ້ ແລ້ວ Mirror ມັນຈະໄປວາງໃສ່ຈຸດນີ້ ມີແຕ່ພວກເຈົ້າ Move ໄປເລີຍ ຕິດໃສ່ Move ຈັບໃຫ້ໄດ້ໂຕນີ້ ແລ້ວມີແຕ່ໄປ Move ໄປວາງໃສ່ແບບນີ້ ແລ້ວເບິ່ງທີ່ 3D ແລ້ວມັນຈະທຳການໄປປິດໂຕນີ້. ຖ້າມັນບໍ່ປິດໄດ້ແບບນີ້ນະ ຕ້ອງໄດ້ທຳການແປງນະ ໄປທີ່ຮູບດ້ານຂ້າງຂວາ ແລ້ວເຮົາຈຶ່ງທຳການໄປ Edit Profile ແລ້ວຈຶ່ງຫຍັບມັນເຂົ້າມາຈາມແບບນີ້ ເພາະວ່າຂັ້ນໄດຂອງເຮົານະ ຕັ້ງຢູ່ຄົນລະຈຸດເນາະ. ແລ້ວຈຶ່ງກົດ Move ແບບນີ້ ແລະ ເສັ້ນໂຕນີ້ແນະນຳໃຫ້ໄປຮອດແຕ່ລະດັບດິນທຳມະຊາດພໍ ກົດ Move ໄປເລີຍ ກົດໝາຍຖືກໄປ ນີ້ ມັນຈະທຳການໄປປິດແບບນີ້ໃສ່ນະ ຕົວນີ້ປິດ ແລະ ຈຸດນີ້ເນຍ ມັນມີການເຈາະລົງໄປບໍ່? ສັງເກດເບິ່ງ ສອງໂຕນີ້ນະ ຄ່າລົບໂຕນີ້ນະ ແນະນຳໃຫ້ເປັນສູນເລີຍເດີ ເປັນສູນເລີຍ. ແລະ ນີ້ກໍຄືວິທີການຕົກແຕ່ງຂັ້ນໄດໜ້າບ້ານນີ້ເລີຍເນາະ ວິທີການປ່ຽນສີຂັ້ນໄດ. ແລະ ບັດນີ້ນະ ເຂົາຈະພາພວກເຈົ້າໄປໃສ່ຮາວກັນຕົກຢູ່ໃນຈຸດນີ້ເລີຍ ວິທີການນຳໃຊ້ Family ຕ່າງໆເນາະ. ວິທີການນຳໃຊ້ຈຸດນີ້ນະ ການແຕ້ມກໍມີແຕ່ງ່າຍໆເນາະ ມີແຕ່ເຮົາແຕ້ມໃສ່ແລ້ວຈຶ່ງພາພວກເຈົ້າໄປນຳໃຊ້ຕາມຫຼັງ. ມີແຕ່ໄປທີ່ລະດັບພື້ນຊັ້ນສອງ ແລ້ວເຮົາຈະທຳການໄປແຕ້ມ ແລະ ໄປທີ່ໂໝດຂອງ Architecture ຕົວນີ້ ແລະ ເລືອກໄປເປັນ Lighting ເລືອກໄປເປັນ Sketch ຕົວນີ້ ແລະ ເຮົາກໍທຳການໃຊ້ເສັ້ນລາຍນີ້ແຕ້ມໃສ່ຊື່ໆ ເສັ້ນລາຍຕົວນີ້ນະ ມາແຕ້ມໃສ່. ແນະນຳໃຫ້ພວກເຈົ້າບໍ່ຕ້ອງດຶງຕໍ່ເນື່ອງແບບນີ້ເດີນະ, ຖ້າວ່າດຶງກໍຕ້ອງໄດ້ມີວົງປິດ, ຖ້າບໍ່ມີວົງປິດນະ ມີແຕ່ຄ່ອຍໆແຕ້ມໄປເທື່ອລະເສັ້ນ, ເພາະວ່າຢູ່ໃນຈຸດນີ້ນະ ເລວິດຈະບໍ່ໃຫ້ແຕ້ມໄປຫຼາຍຕົວນະ. ແບບທີ່ວ່າບໍ່ມີຈຸດທີ່ວ່າຈອຍກັນ ຫຼືວ່າບໍ່ມີວົງປິດ ເລວິດຈະບໍ່ອະນຸຍາດໃຫ້ນະ. ແນະນຳໃຫ້ພວກເຈົ້າແຕ້ມໄປເທື່ອລະຈຸດນີ້ແຫຼະ ແລະ ມີແຕ່ໄປທີ່ພື້ນຊັ້ນສອງ ໄປທີ່ລາຍລິງຕົວນີ້ ຕິດເຂົ້າໄປ ແລະ ໃຊ້ເສັ້ນລາຍຕົວນີ້ແຕ້ມຕໍ່ໃສ່ເລີຍ. ຕ້ອງໄດ້ກົດໝາຍຖືກອອກໄປ ແລະ ກັບຄືນໄປແຕ້ມໃສ່ກີດຊິມິລາເລີຍ ແລະ ກົດໝາຍຖືກ ແລະ ເບິ່ງທີ່ 3D ເດ້. ແລະ ຫຼັງຈາກທີ່ວ່າເຈົ້າແຕ້ມແບບນີ້ໄປ ແລະ ເຈົ້າບໍ່ມັກຕົວນີ້ ເຮົາສາມາດໄປເປີດມາໃຊ້ງານໄດ້ເລີຍເດ້, ມາກັອບປີ້ມາໃຊ້ງານໄດ້ເລີຍ. ມີແຕ່ການກັອບປີ້ນີ້ນະ ຢູ່ໃນແຟມິລີທີ່ຂ້ອຍເອົາໃຫ້ພວກເຈົ້າດາວໂຫຼດໄປກໍມີໝົດແລ້ວນະ, ມີແຕ່ເຮົາຈະໄປກັອບປີ້ມາໃຊ້. ແນະນຳວ່າການກັອບປີ້ຕົວນີ້ ຂ້ອຍຈະປິດໝົດ. ແນະນຳວ່າການກັອບປີ້ຕົວນີ້ ມີແຕ່ໄຟລ໌ເລວິດຂອງເຮົານະ ປະໄວ້ແບບນີ້, ເຮົາຈະເຊບໄວ້ກ່ອນ ເພື່ອທີ່ວ່າບາງທີເຮົາຫຼົງກົດອອກໄປເນາະ, ກົດເຊບໄວ້. ແລ້ວໄຟລ໌ເລວິດຕົວນີ້ ຫຼືວ່າໜ້າຕ່າງຂອງເລວິດຍັງເປີດ ປະໄວ້ແບບນີ້, ແລ້ວເຮົາທຳການໄປປິດຢູ່ໃນເທິງນີ້ຊື່ໆ, ຕິດໃສ່ໝາຍລົບຕົວນີ້. ແລະ ແນະນຳໃຫ້ພວກເຈົ້າໄປຊອກຫາໂຟລເດີທີ່ກັອບປີ້ໃຫ້ພວກເຈົ້ານັ້ນ ຫຼືວ່າດາວໂຫຼດເຂົ້າມານະ, ແລ້ວໄປທີ່ເທມເພລດລົງຕົວນີ້ ຕິດເຂົ້າໄປ ຕິດເຂົ້າໄປແຟມິລີ ແຟມິລີມາເລີຍ. ແລະ ມາຮອດຈຸດນີ້ນະ ແນະນຳໃຫ້ພວກເຈົ້າໄປເປີດໂຕໂຟລເດີໄມ້ແບບຕ່າງໆນີ້ບໍນະ, ມີແຕ່ຕິດສອງເທື່ອເຂົ້າໄປໃນເລີຍ ແລະ ລໍຖ້າໃຫ້ໂຕທີ່ຢູ່ເມົານີ້ນະ ໝູນໃຫ້ມັນສິ້ນສຸດກ່ອນ, ເພາະວ່າມັນຈະທຳການເປີດເຂົ້າໄປໃນ. ຫຼັງຈາກໄດ້ແບບນີ້ແລ້ວ ຈຶ່ງໄປຕິດໃສ່ໄຟລ໌ເລວິດ. ມັນຈະໜັກໜ້ອຍໜຶ່ງ, ມີແຕ່ພວກເຈົ້າລໍຖ້າໜ້ອຍໜຶ່ງ. ຖ້າວ່າຕິດເຂົ້າໄປໃນເລວິດບໍ່ໄດ້ແບບນີ້ ມີແຕ່ປິດຈາກໜ້າຕ່າງນີ້ໄປກ່ອນ ແລ້ວຈຶ່ງໄປຕິດໃສ່ເລວິດແບບນີ້ ແລ້ວມັນຈະທຳການທີ່ວ່າເປັນສີດຳແບບນີ້ນະ, ເພາະວ່າໄຟລ໌ຂອງມັນໜັກ. ແລະ ເວລານີ້ນະ ມັນຈະທຳການທີ່ວ່າແບບນີ້ເດີນະ, ມີແຕ່ພວກເຈົ້າໄປເປີດໜ້າຈໍນີ້ໃຫຍ່ອອກມາ, ເພາະວ່າໄຟລ໌ຕົວນີ້ມັນຈະໜັກໜ້ອຍໜຶ່ງ ແລະ ມັນຈະທຳການທີ່ວ່າກັອບປີ້ມານະ ຫຼືວ່າເປີດອອກມາມັນຈະໜັກເລີຍ ແລະ ຈໍຂອງເຮົາມັນຈະດຳໄປເລີຍນະ, ເພາະວ່າໄຟລ໌ແຟມິລີພວກນີ້ມັນຈະໜັກເລີຍນະ. ແລະ ການນຳໃຊ້ພວກແຟມິລີຕົວນີ້ນະ ພວກເຈົ້າສາມາດເປີດເຂົ້າມາແບບນີ້ແລ້ວ ມີແຕ່ກັອບປີ້ໄປໃຊ້ງານໄດ້ເລີຍ. ພວກປະຕູປ່ອງຢ້ຽມ ຫຼືວ່າພວກຮາກຖານບໍ ພວກຝາຕ່າງໆນີ້ນະ ສາມາດເອົາໄປໃຊ້ງານໄດ້. ແລະ ເຮົາກັນຕົກຂອງເຮົາຢູ່ໃນຈຸດນີ້ເດ້ ຫຼືວ່າຂັ້ນໄດພວກນີ້ ພວກເຈົ້າສາມາດກັອບປີ້ໄປໃຊ້ງານໄດ້ເລີຍ. ແຕ່ເຮົາກັນຕົກຕົວນີ້ ແລະ ເວລາທີ່ວ່າເປີດເຂົ້າມາ ມັນຈະເຫັນໜ້າຕ່າງປະມານນີ້ເນາະ ແລະ ພວກເຈົ້າສາມາດກັອບປີ້ພວກແຟມິລີຕົວນີ້ໄປໃຊ້ງານໄດ້ເລີຍເດີນະ. ແຕ່ລະຕົວ ຫຼືວ່າປະຕູປ່ອງຢ້ຽມນີ້ນະ ມັນຈະບໍ່ມີຫຼາກຫຼາຍຕົວຢູ່ໃນຈຸດນີ້ດອກ, ແຕ່ວ່າພວກເຫຼັກພວກຫຍັງນີ້ ພວກເຈົ້າສາມາດໄປກັອບປີ້ໄປໃຊ້ງານໄດ້ໝົດເນາະ ພວກນີ້ນະ. ແລະ ໃນຈຸດນີ້ຂ້ອຍຈະກັອບປີ້ແຕ່ໂຕເຮົາກັນຕົກຕົວນີ້ໄປຊື່ໆນະ, ມີແຕ່ພວກເຈົ້າໄປຕິດໃສ່ຕົວໃດຕົວໜຶ່ງນະ, ຖ້າເຮົາມັກຕົວໃດຕົວໜຶ່ງ. ຕົວຢ່າງວ່າຂ້ອຍມັກເປັນໂຕແກ້ວແບບນີ້ ມີແຕ່ຕິດໃສ່ແບບນີ້ ແລ້ວກົດຄອນໂທລຄ້າງໄວ້ ເລືອກສອງໂຕແບບນີ້. ຖ້າວ່າເຈົ້າມັກຈັກໂຕກໍມີແຕ່ເລືອກເຂົ້າໄປໂລດ. ຂ້ອຍຈະຕິດສອງໂຕ ແລ້ວກົດຄອນໂທລ C ຢູ່ຄີບອດ ແລ້ວໄປຫາເຮືອນຂອງເຮົານີ້ ແລ້ວກົດຄອນໂທລ V ມາວາງໃສ່ ກົດຄອນໂທລ C ແລ້ວມາວາງໃສ່ຂອງເຮົາ ແລ້ວກົດຄອນໂທລ V ແລ້ວມີແຕ່ຕິດໃສ່ແບບນີ້ ແລ້ວໄປຕິດໝາຍຖືກໃສ່. ແລ້ວມີແຕ່ການປ່ຽນໄປເປັນແກ້ວແບບນີ້ເດ້ ມີແຕ່ໄປຕິດໃສ່ແບບນີ້ ແລ້ວໄປຕິດໃສ່ໂຕລາຍລິງຢູ່ເບື້ອງໂປຣເປີຕີນະ ໄປຕິດໃສ່ ແລ້ວມັນຈະທຳການປ່ຽນແບບນີ້. ຈຸດນີ້ເດ້ ຂ້ອຍກໍມີແຕ່ປ່ຽນໄປເປັນໂຕສາມແບບນີ້ເດ້ ມັນຈະປ່ຽນແບບນີ້. ແລ້ວວິທີການນຳໃຊ້ແຟມິລີທີ່ມັນເປັນໄຟລ໌ໃຫຍ່ກໍຊິປະມານນີ້ເລີຍເນາະ. ໂຕນີ້ຂ້ອຍສາມາດລຶບອອກໄປໄດ້ເລີຍນະ ລຶບອອກໄປໄດ້ເລີຍ. ແລ້ວການແຕ້ມກັບຄືນໃສ່ໂຕຂັ້ນໄດໂຕນີ້ຂ້ອຍກໍສອນໄປແລ້ວເນາະ ແຕ່ວ່າລືມແລ້ວວ່າເນາະ ຂ້ອຍຈະສອນອີກເທື່ອໜຶ່ງໃນຈຸດນີ້. ການແຕ້ມໃສ່ຂັ້ນໄດນີ້ນະ ມີແຕ່ໄປທີ່ລາຍລິງໂຕນີ້ ແລະ ຕິດໃສ່ Place on Stair ໂຕນີ້ ມີແຕ່ໄປວາງໃສ່ຂັ້ນໄດນີ້ ແລ້ວມັນຈະມີໂຕເຮົານີ້ອອກມາຊື່ໆ. ມັນຈະລຶບອອກໄປແບບນີ້ເລີຍ. ພວກເຈົ້າຈະວາງໃສ່ແບບນີ້ ວິທີການແປງເດ້ກໍມີແຕ່ຕິດໃສ່ແບບນີ້ ແລ້ວໄປ Edit Sketch ເຈົ້າສາມາດເອົາຕົວນີ້ນະ ຫຍັບມາໜ້ອຍໜຶ່ງແບບນີ້ ແລ້ວກົດໝາຍຖືກໃສ່ເດ້ ມັນຈະຫຍັບມາໜ້ອຍໜຶ່ງນະ. ນີ້ກໍຄືວິທີການແຕ້ມໃສ່ຂັ້ນໄດ ແລະ ວິທີການຕົກແຕ່ງຂັ້ນໄດດ້ານໜ້າ ແລ້ວກະໃຊ້ງານໂຕຮາວໂຕນີ້ນະ ກໍຊິປະມານນີ້ເລີຍເນາະ. ມີແຕ່ພວກເຈົ້າໄປເປີດໄຟລ໌ Revit ນີ້ອອກມາ ແລ້ວກໍມີແຕ່ copy ເຂົ້າມານະ. ພວກບົວພວກຫຍັງນີ້ ພວກເຈົ້າສາມາດ copy ໄປໃຊ້ງານໄດ້ເລີຍເດີ້. ພວກຝາພວກຫຍັງເນີ້ຍ ພວກຮາກຖານບໍ ພວກໄມ້ແບບນີ້ນະ ພວກຂັ້ນໄດເຫຼັກນີ້ກໍມີຄືກັນ ນີ້ ຂັ້ນໄດເຫຼັກກໍມີແຕ່ copy Ctrl C Ctrl V ນີ້ເລີຍເນາະ. ຊັ້ນນະແມ່ນໄຟລ໌ໂຕນີ້ນະ ມີແຕ່ປິດອອກໄປໄດ້ເລີຍ ຫຼັງຈາກທີ່ວ່າເຈົ້າ copy ເຂົ້າມາ. ຊັ້ນນະແມ່ນວິດີໂອນີ້ນະ ຂ້າພະເຈົ້າຂໍຢຸດສ່ຳນີ້ ມີແຕ່ພວກເຈົ້າກົດເຊບໄວ້ເນາະ ແລະ ເຮົາຈະໄປຕໍ່ໃນ EP ຕໍ່ໄປ.